ເອົາ ຍັງນະ. ເຮີ້ຍ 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 ຍັງ. ໂອ້ຍ ເຮັດຫຍັງນີ້? ໂອ້ ມາລັກມ່ວງ ນີ້ ຄືຢູ່ຕົວນີ້ ຕົວນີ້ຕົ້ນປູກກ່ອນນັ້ນ. ແຕ່ມັນຫາກະແຕກ ມັນບວມນະ. ໂອ້ຍ ຕົວນີ້ເວີຍ ອາໂວຄາໂດ. ເປັນໄດ້ໝາກເຮົາວ່າຕົວນີ້ນະ ຮ້ອຍເຕີບ ມັນບວມນ້ຳບາງຫັ້ນ. ໂອ້ມາຍກອດ ມ່ວງແອັບເປິ້ນ. ໂອ້ ງາມແທ້. ນີ້ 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 ເບິ່ງນີ້. ໂອ້ຍ ຂຶ້ນມາແລ້ວ. ນຶກແທ້ນີ້ ກົກນີ້ເນາະ. ແອັບເປິ້ນ ແອັບເປິ້ນນີ້ເນາະ. ແອັບເປິ້ນ ໃຊ້ຕອນ ເຂົາຈະເປັ່ງໝົດມື້ເລີຍບໍ່ນີ້? ເປັ່ງໝົດມື້ເລີຍ ປະຢາຍໄປເລີຍ. ຊ່ອຍຄົນໃນຊົນນະບົດເລີຍ. ມັນໃຊ້ ຢາກເຈາະນ້ຳໃຫ້ເຂົາເຈົ້າໃຊ້ໄດ້ ໄດ້ ໄດ້ ເອົາໄປແຜ່ນໜຶ່ງນີ້ 3 ລ້ານ. ແຕກຢູ່ ຄືມັນເດີນຢູ່ຫັ້ນນະ ແຕ່ເຮົາບໍ່ໄດ້ສີດຢາ ບໍ່ໄດ້ຫຍັງເລີຍເດ້ນີ້ນະ. ດຽວຊິສັ່ງເອົານັ້ນ ເນາະ ມັນກໍພໍແລ້ວເນາະ ເນາະ. ໃສ່ ຕາຍໃສ່. ໂອ້ ໂອ້ ຕຶກໜຶ່ງຢູ່ເດ້ເຮີ້ຍ. ໜັກ ມັນໜັກນຳແບັດຊິໄດ້ນະ ອື່ນວ່າ. ນີ້ເຮົາບໍ່ໄດ້ເຮັດຫຍັງມັນ ອຸດົມສົມບູນ ໃຫ້ມັນເປັນປ່າເລີຍນະ ຄືວັດປ່ານະ ຢູ່ຂ້າງຫຼັງ ປະມານນັ້ນ ວາງແຜນໄວ້ດີ ປະມານນັ້ນ. ເອີຍ ເອົາເລີຍບໍ່? ເລີຍ. ໂອ້ ຫຼາຍເດ້ຜູ້ ດຽວກັນນອນ. ໂອ້ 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 ອຸດົມສົມບູນເດ້ພີ່ນ້ອງເອີຍ. ຖ້າຄຳຄົນແບບວ່າຂ້າສັດນີ້ບໍ່ມີແນວກິນ ມາຍິງເອົານີ້ ມື້ໜຶ່ງກໍແຈ່ວ. ບໍ່ ແລ້ວກໍມັນເປັນທານອີກຢ່າງໜຶ່ງໄດ໋ນີ້ເນາະ. ອ້າວ ກໍທານ ເຮົາໃຫ້ມັນມາ ມັນເວົ້າງ່າຍເປັນທີ່ຫຼົບໄພ. ໄປຢູ່ໝ່ອງອື່ນມັນຕາຍ. ເອົາເລີຍ ຂໍຖ່າຍ. ດຽວນີ້ບໍ່ມີໃຜເຮັດຫຍັງ. ນົກນີ້ເຕັມທຸກມື້ພີ່ນ້ອງເອີຍ. ຄວາມໝາຍວ່າ ຖ້າມັນໄປຢູ່ໝ່ອງອື່ນນີ້ບໍ່ລອດແລ້ວນີ້. ບໍ່ລອດ ເຂົາຍິງ. ແຕ່ກ່ອນເຮົາກໍຍິງປີ້ງຕະຫຼອດ ຊ່ວງຍັງນ້ອຍ. ຢູ່ກົກນັ້ນກໍມີບໍ່? ເຂົາ ແຕ່ກົກນີ້ແຫຼະຫຼາຍນີ້. ຄວາມໝາຍມັນມາຢູ່ນີ້ນະ ມັນລອດນະເນາະ. ລອດ ມັນກໍຂາວກະໂຕນຢູ່ພຸ້ນ. ເອົາເລີຍ ເປັນ ໂອ້ ເປັນທີ່ຫຼົບໄພຈາກມານເລີຍເນາະ. ແມ່ນ ສະບາຍດີເດີພີ່ນ້ອງເດີ. ເປີດພາບມາຕອນກາງຄ່ຳກາງຄືນເນາະ ທາງນ້ອງໆເພິ່ນກະມາດິ້ນມາແອ່ນ ທາງບ່າວຕຽງມາເປົ່າເຄ້ກໃຫ້ລູກສາວພີ່ນ້ອງເອີຍ. ແຕ່ກໍບໍ່ໄດ້ມີຫຍັງດອກ ຊື້ແນວກິນເລັກໆນ້ອຍໆມາ. ແຕ່ພໍດີນ້ອງເພິ່ນມາຮ່ວມກັນອວຍພອນວັນເກີດໃຫ້ນ້ອງບິວ ກໍເລີຍນັ່ງລົມກັນໄປນັ່ງລົມກັນມາພີ່ນ້ອງເອີຍ. ກໍເລີຍຄິດໄດ້ວ່າ ບ່າວຕຽງໃຫ້ຕູ້ພໍ່ປູກກາເຟນັ້ນໄດ້ປະມານສັກເກືອບເດືອນແລ້ວບໍ. ບັດນີ້ພໍດີນ້ອງເມກມາ ພີ່ນ້ອງເຫັນເນາະ ນ້ອງເມກມາກໍເລີຍແບບເປັນຜູ້ຊ່ຽວຊານກາເຟແດ່ນະ ກໍເລີຍຊິໃຫ້ນ້ອງເພິ່ນອອກໄປເບິ່ງວ່າມັນແຕກຍອດແບບນີ້ນະ ມັນຊິເປັນຕາຕິດຕາໄດ້ຢູ່ບໍ່ຫັ້ນນະ ປະມານນັ້ນ. ແຕ່ມັນກໍຄ່ຳກາງຄືນເນາະ. ແຕ່ລາວໃຕ້ພຸ້ນບໍ່? ແມ່ນ ມາແຕ່ບ້ານນ້ອງເມກນັ້ນແຫຼະ ພໍ່ແມ່ນ້ອງເມກໄດ້ເອົາໃຫ້. ມຶງນີ້ ມຶງນີ້ຂີ້ມັນ. ໂອ້ ຈັກຕົ້ນວະ? 300. ມຶງເຍືອງໆເນາະນີ້ ມີຮັງໝົດເດີ ຫຼາຍຢູ່ພີ່ນ້ອງເອີຍ. ແມ່ນ ມັນຊ້ອນຢູ່ນົກນ້ອຍ. ປະມານຫຼາຍຮ້ອຍໂຕຢູ່. ໄປ ແຕ່ກະຍັງທັນໄດ້ໃຫຍ່ດອກ ມັນແບບ ເປັນແບບແຕກຍອດຂຶ້ນ ແຕ່ວ່າເຮົາກໍບໍ່ຮູ້ວ່າມັນຊິແນວໃດຫັ້ນນະ. ມັນໄດ້ບໍ່ບັນຍາກາດ ອາກາດຢູ່ບ້ານ? ກໍນັ້ນແຫຼະ ກໍຍັງວ່າ ແຕ່ເກົ່າເພິ່ນວ່າອາກາດໜາວແມ່ນບໍ່ ໂດຍທົ່ວໄປ? ອາກາດເຢັນ. ເອີ ອາກາດເຢັນ. ໜາວກັບເຢັນ ເທົ່າໃດ ເທົ່າໃດກໍ 13 ຫາ 20 20 ເທົ່າໃດມິ? ເດ້ ນີ້ກະແຕ່ຕົ້ມໄກ່ ມາບໍ່ນີ້? ເອົາ ຍັງນະ. ເຮີ້ຍ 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 ຍັງ ງາມພຸ້ນນະ. ເຮີ ໂອ້ຍ ໄປເຮັດງ່າໝາກມ່ວງຈົນຫັກ. ໂອ້ຍ ເຮັດຫຍັງອັນນີ້? ໂອ້ ມາລັກໝາກມ່ວງ. ເຮີ້ຍ ແມ່ງເຮັດ ຂໍກິນໝາກມ່ວງ ເປັນໂທດເລີຍນ້ອງນິວບາດນີ້. ຄັກ ຄັກອີ່ຫຼີ ຫັດປິດເອົາໝາກມັນ ເນາະ ປິດເອົາໝາກ ປູກບໍ່ໄດ້ບໍ່? ບໍ່ໄດ້ ບໍ່ແມ່ນແນວອື່ນ ຖ້າເຮົາຕອນເອົາໄດ້ຢູ່ ແຕ່ມັນບໍ່ໄດ້ຕອນເດ້ ເປັນໂທດເລີຍເຈົ້າ ເດ້ໝາກໜຶ່ງ ຍັງໝາກໜຶ່ງ ອຸດສ່າມາລັກ ມາລັກ ມາລັກເອົາອີ່ຫຼີ ກິນອີ່ຫຼີ ຫັກເອົາ ອັນນີ້ເດ້ໝາກ ໝາກມ່ວງຫຍັງນີ້? ໝາກມ່ວງອີ່ຫຍັງ ບໍ່ຈັກ ໝາກມ່ວງມັນບໍ່? ບໍ່ມັນໄດ໋ ສົມ ໂອ້ ແຊບເລີຍ ໝາກມ່ວງອີກ ອັນນີ້ໝາກມ່ວງ ເອີ ໄປຢຽບຊາຍ ຕາຍ ດຽວ ຫຼາຍ ຫຼາຍຊັອດບາດນີ້ ມ່ວງຫຍັງ ແອັບເປິ້ນບໍ່? ໂອ້ ລົກແທ້ນີ້ ເອົາລົກເລີຍ ບໍ່ໄດ້ເຂົ້າມາແຕ່ເຫິງເລີຍ ໂອ້ ນີ້ມ່ວງແອັບເປິ້ນ ບໍ່ນີ້? ບໍ່ແມ່ນບໍ່ ຫຼືບໍ່ ບໍ່ແມ່ນ ບໍ່ ແອັບເປິ້ນນ້ອຍບໍ່? ບໍ່ແມ່ນ ຄືບໍ່ແມ່ນແອັບເປິ້ນ ແອັບເປິ້ນນ້ອຍ ຢູ່ໃສວ່າແອັບເປິ້ນ? ກາງຄືນເນາະ ມີຢູ່ນະແອັບເປິ້ນ ເພິ່ນປິດຂາຍໄດ້ຫຼາຍແສນເຕີບເລີຍເດ້ ບໍ່ດີ ເອົ້າ ຂາຍບໍ່? ເອີ ໃຜມາຊື້? ເອົ້າ ກໍຄົນໃນບ້ານນະ ເອີ ເພິ່ນໄປກິນສົ້ມເດ້ ເອີ ເທື່ອລະ 10 ພັນ 10 ຫຍັງຊີ້ບໍ່? ໂຫ ໂລໜຶ່ງ 30 ພຸ້ນ ເອົ້າ ເອີ ນີ້ ສ່ວນຊັ້ນນີ້ແຮງດົກກວ່ານີ້ ບໍ່ຊື້ເນາະ ເອົາກໍເອົາໂລດແຫຼະ ເອົາໂລດແຫຼະ ເອົາ ມັນໄປກິນສົ້ມ ພໍໄດ້ກິນ ພໍໄດ້ກິນພີ່ນ້ອງເອີຍ ເອົາແມ່ນອີກເດ້. ນີ້ແຫຼະສິ່ງທີ່ບ່າວຕຽງຄິດໄວ້ ຢາກເຮັດໃຫ້ມັນເປັນສວນຫຼັງບ້ານນະ ເອີ ນີ້ເດ້ກົກກາເຟ ບໍ່ຮູ້ວ່າມັນເປັນຕາໄດ້ຢູ່ບໍ່ນີ້ ແຕກເນຍ ຖາມນ້ອງເມກ ບໍ່ປານໃດເດ້ເນາະ ຕາຍນີ້ນະ ດູ ເອົາຍອດມັນແຕກໄປກ່ອນເດ້ ບໍ່ເບິ່ງ ນີ້ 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 ໂອ້ ນີ້ ຕົວນີ້ ນີ້ ນີ້ ຄືຢູ່ຕົວນີ້ ຕົວນີ້ຕົ້ນປູກກ່ອນນັ້ນນີ້ ເອີ ແຕ່ມັນຫາກະແຕກ ມັນບວມນ້ຳມັນ ເອີ ມັນຄືຢູ່ເດ້ເນາະ ສ່ຳນີ້ເນາະ ແຕ່ວ່າເຮົາທັນໄດ້ເຮັດຫຍັງນະ ດຽວນີ້ນະ ຫາກະປູກຊື່ໆນະ ທັນໄດ້ເອົາຫຍັງມາສີດ ທັນຢາມາສີດ ເອົາປຸຍໃສ່ນີ້ ຂຶ້ນ ຕົ້ນອາໂວກາໂດນີ້ ໂອ້ ອາໂວກາໂດ ງາມເວີຍຕົວນີ້ເວີຍ ເນາະ ອາໂວຄາໂດ ເປັນໄດ້ໝາກເຮົາວ່າຕົວນີ້ນະ ຮ້ອຍເຕີບ ດິນມັນບໍ່ໄດ້ມີສານອາຫານເລີຍແຫຼະ ດິນໃໝ່ໆ ແມ່ນ ມີແຕ່ເອົາຝຸ່ນເອົາຫຍັງໃສ່ຊື່ ມັນຢູ່ເລິກເນາະ ດິນ ຕະກີ້ນະເປັນໜອງສະພີ່ນ້ອງ ໜອງບໍ່? ເອີ ໜອງເລີຍແຫຼະ ບໍ່ແມ່ນວ່າ ເພາະວ່າຊ່ວງບໍ່ຕຽງ ຖົມເອົານີ້ 300 ກວ່າລົດນີ້ ບໍ່ໄດ້ ນັ້ນຊ່ວງບໍ່ຕຽງ ອັນນີ້ກໍບໍ່ໄດ້ຢູ່ໄທ ເອີ ບໍ່ໄດ້ຈັກແຕ່ ນີ້ຕົກມາຂຽບຕະກີ້ງາມໆ ແບບພວກນີ້ມັນບວມ ໂອ້ຍ ມັນບວມນ້ຳບາງຫັ້ນ ໂອ້ my god ມ່ວງແອັບເປິ້ນ ໂອ້ ງາມແທ້ນີ້ my god ໂອ້ ເອີ ຜູ້ຕົວນັ້ນກໍເອີດິ ເຮີ້ຍ ໂອ້ ແຮງບໍ່ເຄີຍເຫັນບໍ່ເນາະ ບໍ່ ມັນງາມຫັ້ນນະ ບໍ່ ລາວບໍ່ໄດ້ເຄີຍເຂົ້າມາສວນເທື່ອເລີຍພີ່ນ້ອງ ເຄີຍເຂົ້າມາບໍ່? ເຂົ້າມາແຕ່ ນີ້ ບໍ່ລີ ໂອ້ຍ ຍັງນະ ໂອ້ຍ ໂອ້ຍເນາະ ນີ້ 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 ເບິ່ງນີ້ ໂອ້ຍ ຂຶ້ນມາແລ້ວ ນຶກແທ້ນີ້ ກົກນ້ອຍ ໆ ນ້ອຍ ບໍ່ເດັດໄປສູ່ກິນສົ້ມແນ່ ບໍ່ຮູ້ຈັກເດ້ ເອົ້າ ໄປຊິຈັກວ່າໂຕຢາກກໍບໍ່ອຶດ ນີ້ນະ ນີ້ ນີ້ ມັດຂຶ້ນນີ້ບໍ່ໄດ້ບໍ່? ໄດ້ຢູ່ ອັກຊ່ຳຢູ່ເນາະ ໂອ້ຍ ຍັງໆໆ ບໍ່ເຮັດ ບໍ່ເຮັດ ຍັງ ຫຼາຍຢູ່ໄດ໋ ໂອ້ ບໍ່ໄດ້ຊ່າງເຂົ້າມາເບິ່ງນີ້ ປີນະ ຫຼາຍຢູ່ລາວກໍ ເອີ ແອັບເປິ້ນ ແອັບເປິ້ນນີ້ ແອັບເປິ້ນ ເນາະ ມັນສຸກແລ້ວຫວານບໍ່? ຫວານ ໂອ້ ຫວານໆ ມັນໆ ເຮືອນຂ້ອຍອາຍແລ້ວ ເຮືອນຂ້ອຍອອກໝາກໜຶ່ງ ຫຼົ່ນຊ້ຳ ນີ້ບໍ່ຕຽງ ໂອ້ ຫຼາຍພີ່ນ້ອງເອີຍ ເບິດຫຼາຍ ຊື້ຕົ້ນໄມ້ຕົ້ນຕອກມາປູກນີ້ ນີ້ກໍພວກກົກລູລາຍ ພວກກົກໄມ້ຂະຍຸງ ທາງຫຼັງ ປະມານຈັກປີເນາະ? ຕັ້ງນານນະ ໄມ້ກົກດູນີ້ ແມ່ນ ໄມ້ຂະຍຸງ ແມ່ນ ເພິ່ນກໍມີຂາຍເນາະ ມີເບິດ ເອີ ນັ້ນກໍກົກດິນຈີ່ ເດ້ນົກບິນແຕກແຊວ ເອີ ທຳມະຊາດ ແມ່ນ ບໍ່ມີໃຜກິນມັນດອກ ຄວາມໝາຍບໍ່ມີໃຜມາທຳລາຍມັນໄດ້ນະ ບໍ່ມີໃຜທຳລາຍ ກີ້ກົກໝາກຂຽບນີ້ນະ ນີ້ໝາກນະມຸດນີ້ ອັນນີ້ຂຽວສະເຫວີຍ ກິນນີ້ມັນຢ່າງດຽວ ນ້ອຍໆກໍມັນ ແມ່ນມັນ ບໍ່ມີສົມ ລອງບໍ່? ເອົາ ກິນເບິ່ງ ແຕ່ມັນບໍ່ສົມ ບໍ່ໄດ້ພົກແຈ່ວມານຳ ໂອ້ຍ ສົມບໍ່? ເນາະ ແຕວກໍມາບາດນີ້ ແຕວກໍມາເປັນຊຸດ. ໂອ້ ແຕ່ວ່າອັນນີ້ບໍ່ງາມປານໃດເນາະ. ເຮົາຫາກະປູກ. ເຮົາຕ້ອງເລັ່ງມັນ ຕ້ອງ ໝາກມຸດບໍ່ທັນໄດ້ສຸກ. ໂອ້ ເນາະ ບໍ່ ເຮົາມາເບິ່ງກາງຄືນກໍໄດ້ບັນຍາກາດອີກແບບໜຶ່ງເດ້. ນີ້ໝາກຂີ້ລາ ວ່າໄທປະສົມລາວ. ຂີ້ລາ ຍາມນັ້ນກໍເປັນ ນີ້ກໍກ້ວຍ. ບໍ່ ຖ້າວ່າຍາມຝົນແຮ່ງຊິບໍ່ເວົ້າ. ແມ່ນ. ອັນນີ້ຂະໜາດວ່າຍາມແລ້ງເດ້. ມັນຕາຍເບິດນີ້ ນີ້ ມັນບວມນ້ຳບາງຫັ້ນເດ້ ນ້ຳມັນຖ້ວມເບິດ. ເຫັນບໍ່ ຕອນເຮົາເຂົ້າມາ ຕອນນັ້ນຄູບາມາສວດນັ້ນ ມັນຕາຍ. ເອົາລີມາແຕ່ຍາມຝົນພຸ້ນຈັກ. ເຂົ້າມາ ມັນຫາກະຟື້ນນີ້ ຖ້າມັນບໍ່ຕາຍນະ ໂອ້ ແຮ່ງໜາເຕັມເບິດແຫຼະ. ເຈາະນ້ຳໃໝ່ບໍ່? ແມ່ນ ອັນນັ້ນໃສ່ໄຟໂຊລາເຊວ. ໂອ້ ໃສ່ແຜງມາ. ໃສ່ແຜງ ເຮີ້ຍ ໃໝ່ອີກບໍ່ນີ້? ບໍ່ທັນໄດ້ເຫັນເດ້. ຮະ ສອງແຜງ. ແຮງຢູ່ບໍ່? ແຮງຫັ້ນແຫຼະ ສະດວກໆ. ປ້ຳໃນໄດ້ເລີຍ. ຮະ? ປ້ຳໄດ້ເລີຍ. ປ້ຳອອກເບິດມື້. ແຕ່ວ່າຕ້ອງໃຊ້ຕອນ ໂອ້ ເຈົ້າເປັ່ງໝົດມື້ເລີຍບໍ່ນີ້? ເປັ່ງໝົດມື້ເລີຍ ປະຢາຍໄປເລີຍ. ມັນໃຊ້ແບບສະປຣິງເກີຮວດເລີຍ. ແຕ່ວ່າຕ້ອງໃຊ້ຕອນແດດບໍ່? ຕອນແດດຫັ້ນແຫຼະ ກະພາຍຕາກແດດ. ຕື່ນມາມັນມີແດດ ມັນກະເອົາອອກໄດ້ໃນນ້ຳນະ. ຮະ? ເປັນໄດ້ 12 ໂວນບໍ່ ຫຼືວ່າໄດ້ໄຟຟ້າເລີຍ? ເອີ້ນວ່າໄດ້ຫຍັງ ວ່າໄດ້ສະເພາະມັນນີ້ແຫຼະ. ຄວາມໝາຍວ່າມັນບໍ່ມີໝ່ອງເກັບໄຟ. ຮະ? ເຮົາກໍຕ້ອງໃຊ້ຕອນແດດບໍ່? ແມ່ນ ແຕ່ເຮົາໃຊ້ໝໍ້ໄຟມາເກັບກໍໄດ້ ແຕ່ວ່າເຮົາບໍ່ຈຳເປັນຫັ້ນນະ. ເຮົາບໍ່ໃຊ້ກາງຄືນເນາະ. ແມ່ນ. ແຕ່ເອົາໄວ້ໃຊ້ໃນຄົວເຮືອນ ເຮົາກໍເປັ່ງໄວ້ເກັບກໍໄດ້. ຄວາມໝາຍວ່າ ໄດ້ປະຢັດຫຼາຍເຕີບ. ໃຊ້ຕອນແດດ. ແມ່ນ. ເລີຍ. ກໍບໍ່ໄດ້ເສຍໄຟ ບໍ່ໄດ້ເສຍຫຍັງເດ້ ບໍ່ໄດ້ເສຍຄ່າຟືນຄ່າໄຟເດ້. ແຕ່ເດ້ ເອົາໄປຈັກສີ່ແຜງຈັກໜຶ່ງ. ນີ້ເດ້ ມັນກໍຕໍ່ເຂົ້ານີ້ກັນນີ້ ຕໍ່ເຂົ້ານີ້ແລ້ວກໍປິດໄປທົ່ວເບິດສວນນີ້ ຈະເອົາອອກໝ່ອງໃດກໍໄດ້ເບິດ. ແຜງດຽວໄດ້ບໍ່? ຮະ? ໄດ້. ໄດ້ຢູ່ ແຕ່ມັນສາກຊ້າເນາະ. ບໍ່ໄດ້ ແຕ່ວ່າເຮົາຕ້ອງເອົາໄດນ້ອຍກວ່ານີ້ ນີ້ໄດໃຫຍ່ເດ້ນີ້. ມັນ ຄວາມໝາຍວ່າ ສົມມຸດເຮົາຢາກໄປຊ່ວຍເຫຼືອຫັ້ນນະ. ກໍໄດ້. ຕາມເປັນຄວາມຮູ້ໄວ້ເດ້. ອັນນີ້ຄື ອັນນີ້ເປັນແນວທາງໄດ້ເລີຍເດ້ນີ້. ແມ່ນ ແມ່ນ. ເຮົາໄປຊ່ອຍຄົນໃນຊົນນະບົດເລີຍ. ຢາກເຈາະນ້ຳໃຫ້ເຂົາເຈົ້າໃຊ້ໄດ້. ໄດ້ ໄດ້ ເອົາໄປແຜ່ນໜຶ່ງນີ້ 3 ລ້ານ ແຜ່ນ. ກໍບໍ່ແພງປານໃດເນາະ. 3 ລ້ານ 3 ລ້ານ ແລ້ວກໍໄດນີ້ກໍ 5,000 ພີ່ນ້ອງ 5,000 ບາດ. ໄດນັ້ນກໍແລ້ວແຕ່ຂະໜາດ 2,000 3,000 4,000 1,000 ກວ່າບາດກໍມີ 2,000 ກໍມີ. ໂອ້ ມັນກໍໃຊ້ໄດ້ຫຼາຍ. ເອົານ້ອຍກວ່ານີ້ກໍມີ ນ້ອຍກວ່ານີ້ກໍໄດ້ຄືກັນ. 3 ລ້ານໜຶ່ງຕິເຮີ້ຍ ເນາະ. ໂອ້ ຂ້ອຍນຶກວ່າຫຼາຍໝື່ນ. ບໍ່ໄດ້ 3 ລ້ານເບິດຫັ້ນກໍ 6 ລ້ານໜຶ່ງ ແລ້ວກໍຄືລວມເບິດນີ້ໝື່ນກວ່າບາດໜຶ່ງໄດ້ນີ້ເດ້. ທັງນ້ຳທັງໄດ. ບໍ່ໄດ້ແພງປານໃດນະ 12,000 ນີ້ຂ້ອຍຊື້ມັນ. ອັນນີ້ຊ່າງມາຕໍ່ໃຊ້ ຫຼືຕໍ່ໃໝ່? ຊ່າງຄຳນີ້ແຫຼະຕໍ່. ຊ່າງຄຳເຮົານີ້ເນາະ. ເຫັນເດ້ ເບຣກເກີມັນກະ ເວລາຢາກເປີດກະ ເວລາກາງເວັນກະ ແຕ່ວ່າບໍ່ໄດ້ໂຕນີ້ເນາະ. ບໍ່ໄດ້ແລ້ວ ມັນມີແດດ. ສົມມຸດວ່າກາງເວັນເຮົາຫົດພໍແລ້ວກໍປິດໄວ້ນະ ມັນນັ້ນ. ເປັນແນວນີ້ ໃນນັ້ນມັນເປັນ ຍັງບໍ່ໄດ້ຖ່າຍຄລິບເດ້ນີ້ເນາະ. ໂອ້ ຍັງເດ້. ເປີດໂຕເລີຍນີ້ ເປີດໂຕສົດໆເລີຍນີ້. ມັກດູຂ້ອຍມັນໃຫຍ່ຄັກ ໂຊລາເຊວນີ້. ບໍ່ ເອົາໄປໃສ່ໃນເຮືອນຈັກສີ່ແຜ່ນ ກໍປະຢັດຫຼາຍເຕີບເດ້. ນີ້ແຫຼະກໍປູກໃໝ່ພີ່ນ້ອງເອີຍ. ນີ້ ກໍຂ້ອຍວ່າມັນແຕກຢູ່ ຄືມັນເດີນຢູ່ຫັ້ນນະ ແຕ່ເຮົາບໍ່ໄດ້ສີດຢາບໍ່ໄດ້ຫຍັງເລີຍເດ້ນີ້ນະ. ດຽວຊິສັ່ງເອົານັ້ນ ສັ່ງເອົານັ້ນມາສີດໃຫ້ລະສີດ. ພີ່ນ້ອງເນາະ ນີ້ຕົ້ນກາເຟ ຢາກໃຫ້ນ້ອງເມກມາເບິ່ງນະ. ໄດ້ບໍ່ນ້ອງເມກ? ຢູ່ ເພາະວ່າເຮົາກຳລັງປູກ ມັນຕ້ອງແບບນີ້. ແມ່ນ ເຮົາກຳລັງປູກເລີຍ. ຄ້າຍໆວ່າມັນຢູ່ໃນຖົງແຫຼະ ຮາກມັນ. ແມ່ນ ແມ່ນ. ມັນຍັງບໍ່ທັນຂະຫຍາຍໂຕນີ້ ເບິດແນວກິນ ໃນເບົ້າ. ມັນກະດັນເນາະ ແຕ່ວ່າມັນກໍຍັງຂຽວຢູ່ເດ້ ໜ້ອຍ. ບັດນີ້ມັນ ເຮົາປູກແລ້ວມັນກໍເລີ່ມແຕກ. ມັນເລີ່ມແຕກ ຄັນມັນແຕກນຳໄປໄດ້ນະໃບໄມ້. ນີ້ຫຼັກສູດບໍ່ແນວເພິ່ງປົກນີ້? ຫຼັກສູດຂອງຂ້ອຍເອງນະ ມັນແຫ້ງ. ບໍ່ໃຫ້ມັນແຫ້ງ. ແມ່ນ. ອາກາດ ມັນຊຸ່ມ ອາກາດມັນບໍ່ໄດ້ ນີ້ຫຼັກສູດຂ້ອຍເອງ. ແມ່ນນີ້ເນາະ. ອັນນີ້ນັ້ນ ລົດ ມັນໂຕຕາຍ ມັນບວມນ້ຳບາງຫັ້ນແຫຼະ ກໍສັ່ງລົດໄຖດັນເຂົ້າເລີຍ ຕາຍເບິດເລີຍ. ກໍໄດ້ປູກໃໝ່ເລີຍບັດນີ້. ແມ່ນ ຕົວະ ແຕ່ນ້ອງນິວ ທຳມະຊາດເນາະ ໝ່ອງໃດນີ້ ມາຈັບແຂນຂ້ອຍນີ້. ນ້ອງນິວສັ່ນຢູ່ນີ້ເດ້. ນີ້ບໍ່? ອັນນີ້ກໍກ້ວຍໄຂ່ເດ້ນີ້ ກ້ວຍກໍຄືບໍ່ ທີ່ມາປູກນະ ກ້ວຍໄຂ່ຄືເຮົາໄປຢູ່. ເອີ ມາເຫັນລະມັກເດ້ ເນາະ. ມັກຢູ່ເດ້ ແມ່ນມັກທຳມະຊາດຫັ້ນນະ. ກາງເວັນແຮ່ງຄັກ ມັນຂຶ້ນນະ. ແມ່ນ ແຕ່ຢ້ານຢ່າງໜຶ່ງ ງູ ເຫັນເດ້ ເຫັນນີ້ກໍ ແຕ່ງູຫັ້ນແຫຼະ ອາໂວຄາໂດເດ້. ໂອ້ ໂອ້ ງາມຢູ່ໃດ໋. ໂອ້ ນີ້ຄ້າຍຕົ້ນຢາສູບຢູ່ຫຍັງເນາະ. ຟັງເບິ່ງ ມັນບໍ່ວ່າຕິຊິບໍ່ເປັນໝາກປານນີ້ແຫຼະເນາະ. ກໍຈັ່ງວ່າ ຫາກຂອງບ່າວຍາວກັບບັກສູງໆບໍ່ເປັນໝາກເດ້. ຢ່າມັນເອົາຮົ່ມ ທັງເບິດທັງມວນກໍນັ້ນແຫຼະ ອັນນັ້ນເນາະ ຕົ້ນກາເຟໃຫຍ່ບໍ່ ກາເຟກາງ ມາແຕ່ເຮືອນນ້ອງເມກພຸ້ນແຫຼະ ນຳມື້ນີ້ດອກໃຫ້ ປະມານ 3 ເດືອນຜ່ານໄປ ນີ້ບໍ່? ແມ່ນ ມັນກໍແຕກຢູ່ ເພາະວ່າມັນຫາກະປູກໄດ້ 20 ປາຍມື້ນີ້ບໍ່ ນີ້ນະ. ຄັນວ່າມັນຂຶ້ນຂອງມັນໄດ້ຄັກເດ້ເນາະ. ເກັບ ມາເກັບ ມີບໍ່ຄົນຊື້ແຖວບ້ານເຮົານີ້? ເອົາ ກໍແກ່ລົງຂາຍບ້ານນ້ອງເມກກໍໄດ້ ໄປຂາຍ ໄປຢູ່ຕິ ໄປຕະຫຼອດ ມັນພໍກະເທີນຫັ້ນນະ. ເອົາ ມັນ ບໍ່ໄດ້ບູດງ່າຍຕິເຮີ້ຍ. ວ່າເຮົາຕາກແຫ້ງໄວ້ກໍຊິເປັນຫຍັງ. ໄດ້ລາຄາດີບໍ່? ຂາຍແຫ້ງ ຂາຍປຽກ ຂາຍຫຼອນໄດ້ເບິດ. ໂອ້ ເຮົາຕາກແຫ້ງໄວ້ກໍໄດ້ ຂໍແຕ່ມັນໄດ້ນະ. ໃຊ້ຕົ້ນໃຫຍ່ ຄືເຫັນຢູ່ ໃຊ່ ຕົວນີ້ແປນ ຈະເລີກເອົາຂຶ້ນໃໝ່ແລ້ວພີ່ນ້ອງເອີຍ. ນີ້ເດ້ ຕົວນີ້ເດ້ ຕົວນັ້ນມັນຕາຍແລ້ວ ບາງຫັ້ນກໍແຕກໃໝ່ອີກເດ້. ຢາກຍິກໆເນາະ ຍິກແລ້ວ ເພາະວ່າມັນຕາຍແລ້ວ ບາງຫັ້ນໄດ້ແຕກດອກນະ. ໂອ້ ແຕກດອກເດ້ນີ້. ຊ່ວງນັ້ນນະມັນຕາຍ ບວມນ້ຳເດ້ ມັນບັດ ມັນບັດ. ກໍມັນຮ້ອນພ້ອມໄດ໋ຊ່ວງນີ້ ໜ້າຮ້ອນ ຮ້ອນອີ່ຫຼີໄດ໋ 30 40 ອົງສາວ່ະ. ກາເຟ ກາເຟກາງນີ້ ນີ້ທີ່ມັນງາມໄດ໋ນີ້ນະ. ເຮີ້ຍ ໃຫຍ່ຕົວນີ້ ເນາະ ຕະກີ້ກໍນ້ອຍໆ ຊິໄດ້ເອົາມາໄດ໋. ໂອ້ ແຕ່ເລີ່ມແຕກຂຶ້ນແລ້ວ. ເຈົ້າ ມັນຊິພໍເປັນໝາກບໍ່ ເມກ ອັນນີ້ນະ? ແຕ່ວ່າຢູ່ລາວໃຕ້ຊ່ຳນີ້ເປັນແລ້ວບໍ່ ບາງອັນ? ກໍເລີ່ມເປັນແລ້ວ ແຕ່ວ່າອັນນີ້ມັນກໍເປັນດອກຢູ່ໄດ໋ນີ້ນະ. ແຕ່ວ່າມັນຕົ້ນບໍ່ສົມບູນ ດຽວຊິສັ່ງຢານະມາສີດກັນ ບຳລຸງມັນ. ອາກາດມັນບໍ່ໄດ້ເນາະ ເອົາແພັດຄຸມເບິດນີ້ກໍບໍ່ໄດ້. ໂອ້ ບໍ່ປານນັ້ນດອກ ເນາະ. ຈອດໂຄ້ງເລີຍ ມີແຕ່ໝາກມ່ວງເດ້ ບໍ່ຍາກ ປູກໃສເປັນເບິດໝາກມ່ວງ. ຫາກລາວໃຕ້ປູກໄດ້ບໍ່ອ້າຍ ໝາກມ່ວງ? ໄດ້ເບິດ. ໂອ້ ໄດ້ເບິດແລ້ວ ໝາກມ່ວງ. ໝາກມ່ວງກໍຫຼາຍເຕີບເນາະ ໝາກມ່ວງກໍເນາະ. ໄດ້ຢູ່ ຕົ້ນໝາກຊົມພູຕົ້ນຫຍັງ ແຕ່ນີ້ກໍເລີ່ມຂຶ້ນຢູ່ ອັນນີ້ນະ ມັນແຕກເບິດເລີຍເດ້. ຮະ ເດ້ ຊົມພູກໍເປັນດອກເດ້ ຊົມພູ. ໂອ້ ໃຫຍ່ອີ່ຫຼີ. ວ້າ ແຕ່ແມ່ມະແລງກິນເນາະ. ເອົ້າ ທຳມະຊາດ ເຮົາບໍ່ໄດ້ເຮັດຫຍັງມັນເດ້. ກໍຢ່າມັນແຫຼະ ເຮົາບໍ່ຂ້າມັນ ບໍ່ໄດ້ສີດຢາ ບໍ່ໄດ້ຫຍັງ ບໍ່ໄດ້ຫຍັງ. ໂອ້ ປ່ອຍໃຫ້ມັນມາຢູ່ຫັ້ນນະ. ຫຼາຍດີ. ອັນນີ້ຄືທຳມະຊາດ ທຳມະຊາດ ທຳມະຊາດເລີຍ ກໍເປັນທີ່ຢູ່ອາໄສຂອງມັນ ຫາກິນນະ. ແມ່ນ ຄັນເຮົາບໍ່ໄດ້ສີດ ເຮົາບໍ່ໄດ້ປູກຂາຍເດ້. ແມ່ນ ເຮົາປູກໄປຊະ ໄມ່ກິນ. ບາງຄົນມາສີດແລ້ວມັນກໍຕາຍຊື່ເດ້ນີ້ ມະແລງນີ້. ກໍບໍ່ໄດ້ເຮັດ ຫຼາຍເນາະ ບໍ່ຢາກທຳລາຍມັນ. ໂອ້ ບິນມາບຶບ ນີ້ກໍບັກພ້າວນ້ຳຫອມນີ້ ບັກພ້າວລຽງກັນເລີຍຕົວນີ້. ຕົວນີ້ແຫຼະ ຖ້າເປັນນີ້ກະ ແນວອື່ນບໍ່ຄັກບໍ່. ນີ້ໝາກທຸລຽນອັນນີ້ ເບີ ປຸງຢູ່ເລີຍ. ຕາຍແລ້ວ ບໍ່ຕາຍນີ້ ປຸງຍອດຢູ່. ມາເຫັນແລ້ວວ່າລາວຕາຍແລ້ວຕິ. ແຕ່ວ່າປູກ ເຈົ້າຄືຫວານແທ້ຈະດອກ ປູກຍາກສຸດທຸລຽນ. ຄົນຊິມາຫຼິ້ນນຳເລື້ອຍຢູ່ເນາະ ຄັນວ່າມັນເປັນຫຼາຍໝາກທຸລຽນ. ນີ້ ນີ້ ໂອ້ ອີຫຍັງ? ແກງໃສ່ໜໍ່ໄມ້ ໜໍ່ໄມ້. ໂອ້ ເປັນຕາແພງເນາະ ຕາປ່ອຍອີກ. ມີ ກໍຈະເຮັດປູກໃຫ້ມັນແບບຄົບເບິດຫັ້ນນະ. ແຕ່ໝໍນີ້ແຫຼະໄດ້ກິນໄວນີ້. ຄັນແນວມັນເດ້ ນີ້ເດ້ ເວລານັ້ນກໍເປີດຢູ່ນີ້ເດ້ນ້ຳ. ກໍມັນຮົ່ມມັນເອົາກະຕູກກະຕີມານັ່ງຫຼິ້ນນັ່ງຢູ່ນີ້ກໍຄັກເດ້ເນາະ. ກໍນັ້ນແຫຼະ ຄິດໄວ້ຕິ. ນັ້ນແຫຼະ ແມ່ນ. ນັ່ງສະມາທິເດີນຈົງກົມບໍ່ ງຽບໆເນາະ ຄັກ. ອະນາຄົດ ຕົ້ນກ້ວຍຕົ້ນຫຍັງກໍຂຶ້ນໄດ້ກິນຫຼາຍໄດ້ ກ້ວຍກໍກິນຕະຫຼອດ. ແຕ່ກໍອັນແຫຼະເຮົາ ນຶກເຫັນອ້າຍຢູ່ຝັ່ງໄທ ອ້າຍເອີ ຊົດຊື່ນ ເຫັນແລ້ວຫວາ? ເຫັນ ເຫັນແລ້ວຊື້ທີ່ດິນ ແມ່ນແຫຼະ ຊື້ທີ່ດິນປູກແບບ ປ້າດ ແບບວ່າລາວກໍມັກທຳມະຊາດນະ. ນັ້ນກໍເຫັນລາວກໍເປັນຢູທູບເບີຄືກັນແຫຼະ ເຫັນລາວເປັນ ແມ່ນ ພີ່ນ້ອງໜ້າຈະຮູ້ຈັກ ເຫັນລາວປູກແບບວ່າຄັກອີ່ຫຼີ ລາວກໍໃຫ້ສັດໃຫ້ຫຍັງມາຢູ່ນະ ແຕ່ດິນລາວກວ້າງແຮງນະ. ໂອ້ ມະຫາສານ ເບິດທົ່ງ ສັດຢູ່ຕິ. ແຕ່ວ່າເຮົາບັດເອົາສ່ຳນີ້ໄປກ່ອນ ດິນມັນກໍແພງ ມາຫຸ່ງ ມາຫຸ່ງແມ່ ວ່າມັນຊິຖືກ ແລະ ປູກສ່ຳນີ້ໄວ້ກິນກ່ອນ. ປີໜຶ່ງຊິໄດ້ກິນໝາກພ້າວໄດ້ ປົກກະຕິເຂົາວ່າ 4 ປີ ນີ້ຫາກໍໄດ້ 2 ປີ ແຕ່ກໍ ໄດ້ແລ້ວ ໄດ້ແລ້ວ. ຟັງເບິ່ງ ພີ່ນ້ອງເອີຍ. ໂອ້ ຂ້ອຍເຫັນໝາກມ່ວງຄັກຢູ່ ຂ້ອຍເປັນຄົນມັກໝາກມ່ວງນະ. ຕົວໝາກມ່ວງ ນີ້ໝາກກົກໝາກເດື່ອ ເອົາແຫຼະ ເອົາແມ່. ກິນບໍ່? ກິນກະຕິດ ເອົາ ດຽວໄປຕຳແຈ່ວ. ເສຍເວລາຕຳ. ເອົາ ເຂົ້າໄປ ດຽວເຂົ້າໄປຕຳໃຫ້ ຕຳ ໂອ້ ຂ້ອຍແຕ່ງແຈ່ວນີ້ອັນດັບໜຶ່ງໂລດ. ນ້ອງເມກກິນຄືກັນບໍ່? ເຫຼືອໃຫ້ນ້ອງເມກ ຄັນເປັນສົ້ມນະ. ຢາກເປັນແບບນັ້ນເນາະ. ເອີ ແຕ່ຫວານມັນລາວບໍ່ມັກບໍ່? ຮະ? ນ້ອງເມກນະ. ໄດ້ບາງຄັ້ງບາງຄາວ. ມັກສົ້ມເນາະ. ໂອເຄ ກິນເດັດໄດ້ບໍ່ຊ່ຳນີ້? ເອົາໂລດແຫຼະ ເຈົ້າຢາກກໍເອົາ ລະ ມັນຊ່ຳໃດຫັ້ນນະ ມັນເດັດໄດ້. ມີເດີສອງສາມໝາກ. ເອົາຊ່ຳພໍກິນນີ້ແຫຼະ. ໝາກມ່ວງມີຂ້ອຍດອກເນາະ ມັນຈັກດີເດ້ພີ່ນ້ອງ. ໂອ້ ເຂົາຂາຍຈັກໄດ້ເທົ່າໃດເດ້. ມັນລອຍຈອດເລື້ອຍຢູ່ ພໍໄດ້ເອົາມາກິນ. ພໍປີ້ງໄປຕຳກິນ. ຄົນມາກິນສົ້ມແທ້. ໃສ? ນີ້ ມັນນ້ອຍໆ ບໍ່ຢາກເດັດມັນ. ຕົວໃດຕົວດົກໆ ຢູ່ນີ້. ເຮີ້ຍ ມັນບໍ່ດົກເລີຍ ເພາະວ່າເຂົາເກັບຂາຍເບິດລະ. ຕົວຈັບ ບາງແຮງອີ່ຫຼີແຕ່ກີ້. ຕົວຈັບກິນເດ້. ມັກສົ້ມບໍ່? ກະສົ້ມໆ ແດ່. ເອີ ທຳມະດາລະ ຊ່ຳນີ້ກໍໄດ້. ທຳມະດານີ້ ນີ້ທຳມະດາແມ່. ມັກເດ້ພີ່ນ້ອງ. ມັກນຳໝົດຄົນນີ້. ບໍ່ລີ້ລະຄົນໜຶ່ງມັກທຳມະຊາດ ແຕ່ວ່າຢ້ານງູ ແລ່ນຍາມນະ ຢ້ານເຫັນງູເຫັນຫຍັງຢ້ານແລ່ນ ນະ. ໂອ້ ບໍ່ ຄຳເຮົາເຮັດເປັນແປນ ມັນກໍບໍ່ໄດ້ມີເດ້ງູ. ບໍ່ຄ່ອຍມາເນາະ. ແມ່ນ ເຮົາເຮັດຢູ່ພື້ນມັນແປນ ຄິດວ່າມັນຈະໃຫ້ຫຍ້າຂຶ້ນຮົກ. ຫຍ້າຮົກມາແທ້. ໄດ້ແລ້ວ ປະມານນີ້ກໍພໍ. ໄປ ໄປ ແຫຼະພີ່ນ້ອງເອີຍ ມີຄົບເບິດ ກົກໝາກ ນີ້ໝາກນາວບໍ່? ຂີ້ຫູດບໍ່? ດົມເບິ່ງດູ ນາວ ຫອມບໍ່? ໃສ່ຕົ້ມໄກ່ ໃສ່ຕົ້ມຍຳເນາະ ຕົ້ມຍຳ. ຕົວນີ້ກໍປູກໃໝ່ ຕົ້ມຍຳ ນຶກເຖິງເພີ່ມ. ດຽວຕົວນີ້ຫຼຸດປູກອອກມາ. ຍັງມຸກເນາະ ບໍ່ຢ້ານໄຟຊັອດເວີຍ. ເອີເນາະ ໄຟບໍ່ຊັອດມັນແຫຼະ. ບໍ່ ມັນມີໄຟ ສາຍໄຟມັນໜາຢູ່. ບໍ່ໄດ້ ມັນຈະຈັບສາຍເປືອຍບໍ່ຊັອດມັນເລີຍນະ. ອັນນີ້ເບ້ຍໝາກອັນນັ້ນ ໝາກຊະເວີ. ໂອ້. ຍັງເຮັດແຕ່ ໂອ້ ນີ້ເຮັດເປັນຮ່ອງເລີຍເນາະ ແລ່ນເລີຍ. ແມ່ນ ນ້ຳລົງອັນນີ້ ນີ້ກໍອາໂວຄາໂດນີ້. ອາໂວຄາໂດ ອາໂວຄາໂດ. ໝາກໂປໂຄຣ. ອັນນີ້ໝາກໂມນີ້ ອາຊີບເກົ່າພີ່ນ້ອງ ອັນນີ້ນີ້. ໂອ້ ມີໝາກໂມ. ໂອ້ຍ ໂອ້ຍ ບໍ່ທຳມະດາ ນີ້ ໜ້າບ້ານຂ້ອຍມີໝາກໂມພຸ້ນເດີນີ້ ນີ້ ນີ້ໄວ້ນີ້ ໃສ່ກ່ອງເງິນນີ້. ເອີ ບໍ່ໄດ້ກະ ອັນນີ້ນີ້ ຮະ ຫານີ້ ເອົາລົດຖີບຂຶ້ນຊ່ອຍຂ້ອຍນີ້ ຖີບໄຟຟ້າ ຈະຂຶ້ນລົດໄວ້ ເອົາ ບືນຊິໄປເຊໂປນ. ໜັກເລີຍເນາະ. ໂອ້ ໜັກເດ້ ໄປ ຂຶ້ນຊ່ອຍເລີຍໄປ. ສ່ຳລົດຖີບຊື່ກະ ໂອ້ ໜັກໄດ໋. ແມ່ນບໍ່? ເພາະເມຍໃນທີ່ເພິ່ນຜ່າຕັດເດ້ເນາະ. ຂອງໃຜເຮີ້ຍ? ໂອ້ ບອກບໍ່ໄດ້ແຫຼະ. ເອົ້າ ຍັງລຸ້ນຢູ່ ບອກຫຼັງໄມດອກ. ບໍ່ໄດ້ ໃຫ້ໄປເບິ່ງໃນຄລິບໄດ້. ແຕ່ວ່າບອກຫຼັງໄມກໍໄດ້. ຊ່າງເວົ້າແທ້ ຢ້ານເພິ່ນຮູ້ນະ ເພິ່ນເບິ່ງຄລິບຢູ່ເດ້. ກໍເພື່ອຈະໄປມອບລົດຂີ່ຂອງລາວຈົນເກົ່າ. ຮະ? ບໍ່ ຕັ້ງຂີ່ເອົາມາຂຶ້ນນີ້ນະ. ອັນນີ້ແມ່ນມັນບໍ່? ແມ່ນ. ເທົ່າໃດດຽວ ເທົ່າໃດດຽວນີ້? 5,500 ລຸງໜວດຊື້ໄປໃຫ້ນ້ອງພັນ. ແຕ່ວ່າມື້ນັ້ນຊື້ລົດຈັກໄປໃຫ້ອ້າຍ ເພິ່ນວ່າໃຫ້ເອົານີ້ມາຄືນ. ຕັ້ງພໍຊື້ດີເນາະ ພີ່ນ້ອງເອີຍ 5,500 ໄດ້ບໍ່ສອງຄົນເລີຍເນາະ. ໃສ່ລອງເບິ່ງດູຫັ້ນ. ໂອ້ ໄດ້ເລີຍເນາະ ມັນກໍພໍແລ້ວເນາະ ເນາະ. ໂອ້ ແຮງ 100 ກວ່າໂລນີ້ນະ. ໂອ້ ຮະ ເກືອບ 200 ພຸ້ນແຫຼະ. 200. ໂອ້ ເປີດຕາພຸ້ນ. ໃສ ຕາຍໃສ. ເຮີ້ຍ ເຮີ້ຍ ດຽວເປີດຕາກ່ອນ. ເອົາ ຕາ ຕາມັນເບິດຊ່ຳນັ້ນ ມັນຮຸ່ງຊ່ຳນັ້ນ. ຕາບໍ່ຮຸ່ງ ວ່າດອກ. ເຫັນບໍ່ມັນຮຸ່ງນະ? ເຮີ້ຍ ເອີ ບໍ່ດອກນີ້ ບໍ່ແມ່ນນະ ມັນທັນ ມີໝ່ອງເປີດບໍ່? ຂ້ອຍກໍບໍ່ຈັກໝ່ອງເປີດຄືກັນ. ເປີດໄຟລ້ຽວກໍໄດ້ຢູ່ ໄຟລ້ຽວນີ້ ບໍ່ ຕົວນີ້ຕາມັນນີ້ ແມ່ນນີ້ເປີດນີ້ ຕາຍແລ້ວຕິ ແລ້ວມັນຕາຍແລ້ວເດ້ ບໍ່ດອກ ຮຸ່ງຢູ່ບໍ່ ຄືເຫັນຮຸ່ງຢູ່ ບໍ່ ນີ້ເດ້ ມັນຮຸ່ງແຕ່ ໄຟຫຼີມັນເນາະ ແມ່ນ ໂຕລຸ່ມນັ້ນບໍ່ໄດ້ຮຸ່ງນີ້ແຫຼະ ຂາດແລ້ວ ວ່າດອກ ຕ້ອງເອົາໄປຮ້ານເຂົາໄດ້ນີ້ນະ ບໍ່ ນ້ອງໃຊ້ ນ້ອງມັນໃຊ້ແຕ່ເຫິງແລ້ວໃດ ຂອງໃຜນະ ຂອງນ້ອງພັນ ບໍ່ໄດ້ເງິນໃຜ ຊື້ໃດ ພໍແລ້ວ ຂອງເກົ່າ ຂອງເກົ່າເຂົາ ຂອງເກົ່າເລີຍຊິເອົາໄປໃຫ້ເຂົາເຈົ້າຕໍ່ ແມ່ນແລ້ວ ວ່າ ຂອງໃຜກໍດີເນາະ ໂອ້ ອີຫຼີເບິ່ງ ໂອ້ ແກະກຳລັງຄັກເນາະເຮີ້ຍ ໂອ້ ໂອ້ ໄດ້ເລື່ອງ ໄດ້ເລື່ອງ ຄັກ ແຕ່ມັນບໍ່ມີສຽງເພິ່ນນະ ເນາະ ໄປນິ່ງໆ ແມ່ນ ເນາະ ນິ່ງໆ ຄົນຂີ່ໄປຂີ່ລັກຂີ່ຫຍັງນີ້ນະ ແມ່ນ ປ່ຽນໃຈແລ້ວນີ້ເວີຍ ຮະ ປ່ຽນໃຈແລ້ວ ປ່ຽນໃຈຫຍັງ ບໍ່ ບໍ່ ລົດໄຟຟ້າບໍ່ ບໍ່ ອ້າຍວ່າຊື້ ເກັບເງິນໄປຊື້ຟອດຊື້ຫຍັງບໍ່ເອົາແລ້ວ ຊິເອົາລົດໄຟຟ້າບັດ ບໍ່ ອັນນີ້ບໍ່ ຂ້ອຍໄດ້ໄປສົ່ງລູກໂຮງຮຽນບໍ່ ບໍ່ໄດ້ ລົດໃຫຍ່ນີ້ໄດ໋ ລຸຍເລີຍບໍ່ ໂອ້ ລົດໄຟຟ້າບໍ່ ມັນກໍມີຄືກັນ ມີຢູ່ ອັນດີແມັກ ຄືວ່າ ແຕ່ວ່າມັນທັນເປີດໂຕບໍ່ຢູ່ໄທ ແຕ່ ແມ່ນ ແຕ່ວ່າໂຕໂຍຕ້າເປີດໂຕແລ້ວ ໄຟຟ້າ ແມ່ນ ເນາະ ໄຟຟ້າ 100% ໂອ້ຍ ຢ່າ ເຮົາໄປປ່າໄດ້ ຮະ ມັນບໍ່ມີຂາຍໄດ໋ ໃສ ໄຟຟ້າຫະ ມີຂາຍບໍ່ໄດ້ ເອົ້າ ບັດຂຶ້ນພູຂຶ້ນຫຍັງເດ້ ຂາຍໄປແລ້ວນະ ເອົ້າ ໄຟຟ້າໄດ໋ ຮະ ນ້ຳມັນກໍບໍ່ໄດ້ມີຂາຍກັນໄດ້ຢູ່ພູ ເອົາ ເຂົາຊິເວົ້າແນວນັ້ນເນາະ ແມ່ນ ເຮົາກໍກ້າເອົາເນາະ ເຮົາກໍກ້າເອົາແຫຼະເຮີ້ຍ ເນາະ ຄວາມໝາຍວ່າຢ້ານໄຟເບິດນະບໍ່ ເອີ ມ່ວງຄືຢູ່ໃນຫົວເຮົາເຕັມຢູ່ນີ້ ເຫັນບໍ່ລັກ ກໍແມ່ນຢູ່ ນ້ຳມັນກໍບໍ່ມີຂາຍຄືກັນ ຄືວ່າຢ້ານໄຟຟ້າເບິດ ນ້ຳມັນເບິດກໍບໍ່ມີຂາຍກັນ ໄວ້ນ້ຳມັນເຮົາພົກຂຶ້ນໄດ້ຢູ່ນີ້ ໃສ່ກະຕຸກໄວ້ ໄດ້ໄດ ອັນນີ້ກໍສາກໃສ່ແບັດຂຶ້ນໄດ້ຄືກັນ ມີບໍ່ ໄດ້ຄືກັນ ເຄື່ອງປັ່ນໄຟເດ້ເນາະ ເອົາຈັກປັ່ນໄຟ ປັ່ນໄປເລີຍ ໂອ້ ເຮົາກໍກະໄລຍະທາງເຮົາຫັ້ນແຫຼະ ກໍລົງມາເນາະ ບໍ່ ມັນເຮົາເວົ້າງ່າຍ ຄວາມເປັນຈິງເຮົາກໍບໍ່ໄດ້ລຸຍປານນັ້ນ ກະອີ່ຫຼີກັນ ມັນຍາກອີ່ຫຼີລົດເຮົາ ອັນນີ້ເຮົາກໍບໍ່ກ້າຂຶ້ນຄືເກົ່ານະ ໄປພໍດ້າມ ຢ່າເວົ້າ ລາວບໍ່ລຸຍນະ ເຊື່ອຢູ່ ຈົນວ່າຄຸ້ງມັນເຄິ່ງລໍ້ກໍຍັງໄປ ໄປ ເອົາຂຶ້ນ ເອົາຂຶ້ນ ເອົານ້ຳມັນຄືເກົ່າຫັ້ນແຫຼະ ຫານີ້ ຫານີ້ ເອີຍ ເບິ່ງຍົກຜູ້ດຽວກໍຍັງໄດ້ນີ້ແຫຼະ ເອົາ ເວົ້າບໍ່ເຊື່ອ ແຕກໄດ ນີ້ ຮະ ຮະ ເຮີ້ຍ ໜັກໄດ ເບິ່ງແບັດມັນເອົາຂຶ້ນບໍ່ໄດ້ນີ້ມັນ ໜັກໄດ ມັນບໍ່ເບົາໄດ ເອົ້າ ຖືກໜຶ່ງຢູ່ເດ້ເຮີ້ຍ ໜັກ ມັນໜັກນຳແບັດຊິໄດ້ນະ ອື່ນວ່າແລ້ວບໍ່ມີເຄື່ອງມີຂອງບໍ່ ເອົາເຄື່ອງໄປນຳບໍ່ ມັນບໍ່ມີ ເສື້ອຜ້າກໍບໍ່ໄດ້ມີດອກ ໄຟຟ້າເດ້ ກໍພໍຊື້ຂີ່ຢູ່ເດ້ພີ່ນ້ອງ ພໍຊື້ຂີ່ຢູ່ ທຳມະດາ ແຕ່ລົດພວກນີ້ບໍ່ມີເອກະສານເນາະ ໃຊ່ເຮົາຫຍັງ ເອີ ບໍ່ ເຮົາຈະໃສ່ນີ້ບໍ່ ແມ່ນ ເຮົາໃສ່ຕົວນີ້ ຫ້ອງໄດ ບໍ່ ອ້າຍ ຢ້ານວ່າມັນຈະລົ້ມນະແບບນີ້ນະ ເອົາຂານີ້ດີກວ່າ ຂາດີ ບໍ່ລົ້ມນະ ບໍ່ລົ້ມບໍ່ ເຮົາເຈົ້ານີ້ນະ ສາຍຕຽງ ຕາມແຕ່ວິຊາການ ແທ້ບໍ່ ເຮົາຕ້ອງເອົາເຊືອກຕົວນີ້ ເຊືອກຢາງນີ້ບໍ່ຢູ່ ແລ້ວຈັ່ງມັດໃໝ່ກໍໄດ້ ຢູ່ນະ ບໍ່ຢູ່ເນາະ ມັນຍືດ ບໍ່ຢູ່ ມັນຍືດ ບໍ່ ອ້າຍຢາກເອົາຄ້ຳອັນນີ້ນະ ເອົາກໍຄ້ຳລົງອີກ ຊິເປັນຫຍັງ ນີ້ເດ້ ນີ້ເນາະ ບໍ່ ເອົາຫຍັງ ແມ່ນ ຕ້ອງດຶງຈອງມາຫັ້ນແຫຼະ ເອົາເຊືອກທາງມາໄວ້ ທັດຫຼາຍກໍບໍ່ໄດ້ໝັ້ນໃຈເດ້ອັນນີ້ ບໍ່ ມັນກໍຂາດຈົນຢາງເກົ່າ ແມ່ນ ດຽວບືນຈັ່ງມັດກໍໄດ້ ເອົາຂຶ້ນ ແມ່ນໄດ້ແລ້ວ ມັນບໍ່ມີເດ້ ບືນຈັ່ງ ຖອດບໍ່ ເອົາປອກປາກກ່ອນກໍໄດ້ ອັນຈະມັນດີດ ປ້ຳເຂົ້າແວ່ນພໍແຮງ ໂອ້ ຍືດ ຖືກກະຈົກ ເປັນຄຸບ ຮອດປີແລ້ວບໍ່ ເຈົ້າຊື້ລົດມາ ກໍໄຟຟ້ານີ້ບໍ່ ເລັກນ້ອຍເນາະ ລົດນີ້ ປີປາຍ ກໍແມ່ນເລັກນ້ອຍເນາະ. ເອີ ແມ່ນໆ. ປີປາຍ 80,000 ເດ້ ກໍເຕີບໜຶ່ງຢູ່. ເກາະກະຈົກອີກ. 80,000 ໂລລົດຂ້ອຍ. 80,000 ປາຍເດ້ ເດືອນ 7 ຍາມຝົນຮອດ 2 ປີ ຊິຮອດນີ້ ຫຼັງສົງການນີ້ແມ່ນ 2 ປີ. ບໍ່ລີບໍ່ໄດ້ເດີນທາງໄກເລື້ອຍຄືບໍ່ຕຽງ ເຮົາວົນຢູ່ບ້ານ ເຮົາກໍວົນໄກຫັ້ນນະ ສັດພະລານເດ້. ຊ່ວງໜຸ່ມພອນນະກະ ໄປກັບກໍເທົ່າໃດຈະວ່າ 100 ປາຍ 100 ປາຍເນາະ. ແລ່ນແຕ່ລະມື້ມາຮອດບ້ານ 200 ພຸ້ນແຫຼະ. ມາຮອດບ້ານຈົນເດິກຈົນດື່ນ. 80 ບວກ 80 ກໍ 200 88. ລົດເຈົ້າເທົ່າໃດເລີຍ? 200,000. 200,000 ຕິ? ແຕ່ວ່າລົດບໍ່ຕຽງຊື້ກ່ອນ. ບໍ່ມີໃຜທຽບເທົ່າເຮົາໄດ້ແຖວນີ້ນະ. ກໍບໍ່ຢາກ 300,000 ກໍບໍ່ຢາກເທົ່າປານໃດນະ ໄມຫຼາຍ. ລົດໂຕປີ 2009 ເນາະ. ຫົກນະ. 2006 ອີກບໍ່? 20 ປີອະ. 20 ປີ. ເອີ ອີ່ຫຼີ. ເອີ ຢູ່ໜັກເຕີບຢູ່. ຄຳວ່າລົດບໍ່ຕຽງຮອດ 20 ປີ ຈັກລ້ານຈ້ະ? ຈັກລ້ານໂລ. ເອີ ໄດ້ຢູ່ ລ້ານຫຼັກ. ບໍ່ ມັນຊິບໍ່ຕາຍກໍມັນເນາະ. ຊ່ອມມະຫາສານຫັ້ນແຫຼະ ໄປເບິ່ງ. ໃຊ່ເຮີ້ຍ ເອົາພໍນ້ຳພໍດີຫັ້ນນະເນາະ. ເນາະ ຊ່ຳນັ້ນກ່ອນກໍໄດ້. ພໍດຶງມາໄດ້. ໄດ້ລະ ໄດ້ລະ ໄດ້ລະ. ມີຫຍັງວະ? ຫຍັງແຫຼະ? ຊື່ຫຍັງວະ? ໂອ້ ນີ້ຢູ່ກ້ອງມັນນີ້. ເອີ ໂອ້ ຢາງໃຫ້ບໍ່? ບໍ່ ນີ້ໆ ຂາຄ້ຳມັນເປັນຫຍັງ? ຂາຄ້ຳມັນ. ເອີ ຈັ່ງມັດ. ເອົານີ້ຂອງກ້ອງນ້ອງພອນ ເອົາໄປໃຫ້ເຂົາ. ອັນ ແມ່ນຢູ່ບ້ານນ້ອງພອນແຫຼະ ມັນຂີ່ມັນກໍບໍ່ເໝາະນະ. ໃຊ່ ມັນຄືເຊົາເລີຍ. ແລະອັນ ມື້ນັ້ນບ່າວລີຊື້ລົດຈັກໄປໃຫ້ ຄົນດຽວກັນນີ້ແຫຼະ ຕະກີ້ເພິ່ນຊື້ໂຕນີ້ໄປໃຫ້ກ່ອນ. ເພິ່ນກໍເລີຍວ່າຢາກຂໍໂຕນີ້ຄືນ ແລ້ວເອົາໄປໃຫ້ອີກຄົນໜຶ່ງຊະ. ຂຶ້ນໄປເຊໂປນພຸ້ນແຫຼະ ເປັນຜູ້ຍິງຄືກັນ. ໄປເຊໂປນນີ້ກະ. ແມ່ນ. ເຮືອນເຂົາມີໄຟຟ້າຢູ່ບໍ່? ມີ. ມີ ແຕ່ເຮືອນແປະທາງຢາງພ້ອມ. ໂອ້ ສະບາຍແລ້ວ. ເຫັນ ຄິດເຫັນດູ ເສືອເວົ້າໄດ້ນີ້. ຄິດເຫັນບໍ່? ຄິດເຫັນແລ້ວ. ເອົາ ນ້ອງໄຊກໍແປະທາງຢາງເນາະ. ແມ່ນ. ເອີ ນັ້ນໄງ ນ້ອງໄຊນີ້ບໍ່ແມ່ນ ນ້ອງໄຊ ຕາມສັນນິຖານເບິ່ງ. ຄິດອອກແລ້ວ. ເອີ ຮູ້ແລ້ວ ນ້ອງໄຊນີ້ບໍ່ແມ່ນ 100% ນ້ອງໄຊນີ້. ນ້ອງນ້ອຍ ນ້ອງສຸກນີ້ບໍ່ແມ່ນ ບໍ່ມີໄຟຟ້າ. ແມ່ນ. ບໍ່ມີ ບໍ່ ບໍ່ມີໃດ. ເອີ ນ້ອງກະເດີຍໄດ໋. ນ້ອງກະເດີຍ ລາວໃຕ້ ໄປໃສຮອດນ້ອງກະເດີຍພຸ້ນ ໄປເລີຍ ຍັງວ່າຢູ່ເຊໂປນ. ໂອ້ ບໍ່ວ່າຊິຫົວບໍ່ຊັ້ນນະ. ນ້ອງກະເດີຍໃຊ່ປະ? ອ້າວ ນ້ອງກະເດີຍບ້ານນ້ອງບອງເດ້. ເຈົ້າບ່າວນຸ່ງ ບໍ່ຈັກດອກ ເຈົ້າຫ່າງຫາຍໄປດົນເລີຍເນາະ ບໍ່ໄດ້ໄປນັ້ນດົນເລີຍ. ນ້ອງກະເດີຍ ບ່າວນຸ່ງເດ້ ຈັ່ງອັນເພິ່ນໄປເຮັດເຮືອນໃຫ້ນີ້. ສຽງບໍ່ດີເນາະ. 5,500 ເຫັນໃນບິນລາວຊື້. ບ່າວຕຽງຊື້ໄປໃຫ້ນ້ອງເທບກ່ອນ ກໍເກືອບສ່ຳກັນນີ້ແຫຼະ. ເອົ້າ ລຸ້ນດຽວກັນເລີຍເດ້ນີ້. ອັນດຽວກັນ ນ້ອງເທບ. ເທົ່າໃດ? ຄືກັນ. ຄວາມທົນນັ້ນແຫຼະເນາະ. ແມ່ນ. ໄຟຟ້າ. ຫາກແຕ່ວ່າຂັບຂີ່ທາງຢາງຕໍ້ແຕດໄປດູ ທົນໄດ້ ໄດ້ຢູ່ບໍ່? ໄດ້ປີສອງປີນະ ລົດແມ່ງບິວນະ 2 ປີຍັງບໍ່ຕາຍ. ກໍທຳມະດາຢູ່ ມັນກໍລາຄາມັນຊ່ຳ ລື່ນຈັກລົດຖີບໜ້ອຍໜຶ່ງອະ. ເອີ ຖີບໄປສອງສາມພັນເລີຍ. ລົດຖີບ LA ບໍ່? ລົດຖີບນີ້ 3,000 ປາຍ. ແມ່ນ 3,500. ອັນນີ້ລື່ນ 2,000 ໜຶ່ງ ມັນສະບາຍພ້ອມ ແຕ່ໂອເຄຢູ່ພີ່ນ້ອງ. ໄປ ມີແຕ່ນັ້ນແຫຼະ ສະ ດຽວໄປລຸ້ນເບິ່ງນຳຄລິບບ່າວລີເນາະ ເພິ່ນກໍບໍ່ບອກພີ່ນ້ອງ ແຕ່ວ່າຕຽງກໍຄິດເຫັນ ຢາກບອກຢູ່ ແຕ່ວ່າຢ້ານເພິ່ນ ມັນບໍ່ສະໄພຜູ້ເຈົ້າຂອງຫັ້ນນະ ເພິ່ນເຫັນເບິ່ງຄລິບເຮົາຢູ່. ໂອເຄ ເພິ່ນຈັກຢູ່ ພີ່ນ້ອງເອີຍ. ເອົາ ໄດ້ເຈີກັນມື້ອື່ນບໍ່ ເຈົ້າຊິຂຶ້ນໄປ? ໄປມື້ອື່ນຫວາ? ເອີ ໂອເຄ ດຽວບໍ່ຕຽງກໍເບິ່ງກ່ອນ. ຕະກີ້ກໍວ່າຊິໄປກ່ອນນັ້ນແຫຼະ ແລ້ວບັດວ່າຊິໄປກ່ອນຫັ້ນໜ້ອຍໜຶ່ງ ແລ້ວໃນວັນເກີດນີ້ຊິມາ ນ້ອງບິວຊິມາ ບັດປະສົບແມ່ເປັນນີ້ ກໍເລີຍວ່າຢູ່ ອ່ະ ໃຫ້ມັນແລ້ວເລີຍ ບາດດຽວເລີຍຊະ ກໍເລີຍ ນັ້ນແຫຼະ ບໍ່ຕຽງກໍຄານີ້ແຫຼະ ວັນເກີດວັນຫຍັງລູກກໍນັ້ນໜ້ອຍໜຶ່ງ ຍາກໜ້ອຍໜຶ່ງ ກໍເລີຍວ່າ ເອົ້າ ແລ້ວຈະຂຶ້ນໄປຢູ່ ພີ່ນ້ອງ ກໍມີຢູ່ ບໍ່ຕຽງກໍໄດ້ ຜູ້ໃຫຍ່ ແຈ້ງຂ່າວດີເຮົາຍັງຢູ່. ແມ່ນ ຜູ້ໃຫຍ່ເພິ່ນກໍມີຫຼາຍເຄສຢູ່ ຝາກເງິນມາໃຫ້ ກໍອັນລະ ຈັ່ງໄປເບິ່ງນຳກັນ. ກໍຊິໄປຊື້ລົດຖີບລົດຫຍັງໃຫ້ເຂົາຢູ່ ຂ້ອຍກໍ ແຕ່ວ່າຊິໄປຊື້ຢູ່ພຸ້ນແຫຼະ ແກ່ພະລຸງພະລັງຂຶ້ນຫຼາຍ. ໄປ ຈັ່ງໃດກໍຂອບມຸກຂອບໃຈຫຼາຍໆເດີ ພີ່ນ້ອງເດີເນາະ. ມື້ນີ້ກໍຄ່ຳມືດຕື່ນຕາ ແລ້ວກໍຍັງມາອັດຄລິບໃຫ້ພີ່ໃຫ້ນ້ອງໄດ້ຮັບຊົມຢູ່ ພີ່ນ້ອງເອີຍ. ບໍ່ຄັກເດ້ ຄັກ ຖ້າເຮົາຍ່າງກາງເວັນມັນຊິຮ້ອນ. ແມ່ນ. ແລ້ວກໍບັນຍາກາດກາງຄືນຄັກຢູ່ ຍາມແລງ 6 ໂມງ 5 ໂມງ. ອີກ 3 4 5 ເດືອນມາເບິ່ງ. ບໍ່ ຂ້ອຍເຂົ້າໄປຕື່ນຢູ່ນີ້ 6 ໂມງຍ່າງຢູ່. ໂອ້ ອັນຫ້ຽນໄດ໋. ໂອ້ ແຕ່ກີ້ນະລົກກວ່ານີ້ ເພາະວ່າທັງສາວເງິນເພິ່ນເກັບຂາຍ. ເຫັນຢູ່ທາງແມ່ນ້ອງບິວເພິ່ນໂພສລົງເຟສກໍ ຄັກຢູ່. ເຂົາຂາຍໄດ້ຫຼາຍເຕີບແລ້ວ ເພິ່ນສັ່ງ ຄົນສັ່ງ. ທຳມະຊາດຄັກ. ຫັ້ນເດ້ ຢູ່ໃນຮົ້ວນັ້ນກໍຫັ້ນເດ້ ເຫັນບໍ່ ຊ່ອງນັ້ນ ແມ່ນໄວ້ຍ້ອນຊາບຢູ່ນະ. ໂອ້ ແມ່ນເບິດ ມີແຕ່ໝາກມ່ວງ ອ້ອມເຮືອນ. ແມ່ນ ເຕັມເລີຍ. ອັນໜຶ່ງເທົ່າໃດຈະຊື້? ໄອ້ຊື້ກີ້ກໍ 50-60 ພັນນີ້ນະ. ດຽວນີ້ 150,000. ເອີ ແຕ່ຄາວແຕ່ກີ້ພຸ້ນ 2 ປີເລີຍ 50 ແມ່ນ ມັນພໍຊື້ໄດ້ແຕ່ກີ້. ແມ່ນ. ແມ່ນ. ແຕ່ແສນປາຍບໍ່. ໝາກສົ້ມກໍມີຢູ່ ເຈ. ໝາກກ້ຽງບໍ່? ໝາກກ້ຽງເຮົານີ້. ໂອ້ ເປັນໝາກກໍໄດ້ ເປັນໝາກເດ້. ເອີ ຈັ່ງວ່າກັນ ຢູ່ດີມີແຮງເບິດຈຸຄູ່ຈຸຄົນ. ສະບາຍດີເດີ ພີ່ນ້ອງເດີ ຢູ່ດີມີແຮງ. ໂດຍ. ບາຍບາຍເນາະ.